ຈະເຊີນຊວນບັນດາທ່ານນັ້ນເຂົ້າຮ່ວມງານລະນຶກວັນໂສກອະນາດຕະກຳຢູ່ທີ່ຖ້ຳປິວ ເປັນປະຫວັດສາດທີ່ໂສກເສົ້າ. ຈະນຳພາທຸກທ່ານນັ້ນຕິດຕາມຂໍ້ມູນຂ່າວສານຄັ້ງນີ້ ເຊິ່ງເປັນຂໍ້ມູນຂ່າວສານຢູ່ທີ່ເມືອງຄຳນັ້ນເອງ. ຕິດຕາມເບິ່ງພ້ອມກັນ. ເຊິ່ງໃນນີ້ເນາະ ຈະໄດ້ເປັນການເຊີນຮ່ວມງານລະນຶກວັນໂສກອະນາດຕະກຳຖ້ຳປິວ ປະຫວັດສາດທີ່ໂສກເສົ້າຂອງຊາວເມືອງຄຳທີ່ໄດ້ຮັບຜົນກະທົບຈາກໄພສົງຄາມ. ສຳລັບວັນໂສກອະນາດຕະກຳຖ້ຳປິວ ປະຊາຊົນໄດ້ຖືກຍົນຍິງທຳລາຍໃນຍາມສົງຄາມ ເສຍຊີວິດຄັ້ງດຽວແມ່ນ 374 ຄົນ ຢູ່ທີ່ຖ້ຳປິວຂອງເມືອງຄຳ ແຂວງຊຽງຂວາງ ໃນຄັ້ງວັນທີ 24 ພະຈິກ ຂອງປີ 1968. ເຊິ່ງວັນລະນຶກເຖິງວັນໂສກອະນາດຕະກຳຖ້ຳປິວ ແມ່ນເປັນວັນໜຶ່ງທີ່ມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດ ທີ່ສ່ອງແສງໃຫ້ເຫັນເຖິງເຫດການທີ່ເກີດຂຶ້ນກັບບ້ານເມືອງໃນຍາມສົງຄາມ, ເປັນວັນແຫ່ງຄວາມສາມັກຄີ ເປັນນ້ຳໜຶ່ງໃຈດຽວຂອງຊາວເມືອງຄຳຢ່າງສູງສົ່ງ, ທັງເປັນການເປີດໂອກາດ, ເປັນການນັດໝາຍໃຫ້ແກ່ຍາດຕິພີ່ນ້ອງ ລູກຫຼານຊາວເມືອງຄຳ ພ້ອມທັງເພື່ອນມິດທີ່ຢູ່ໃກ້ ແລະ ໄກ, ນັບທັງຢູ່ທັງຕ່າງປະເທດ ໄດ້ຫວນຄືນມາຢ້ຽມຢາມພົບພໍ້ ສະໜິດສະໜົມກັນ, ທົບທວນຄວາມຊົງຈຳກັນຄືນໃໝ່, ຮັກໃຄ່ໄມຕີຈິດຕໍ່ກັນຢ່າງບໍ່ມີວັນລືມ. ເປັນງານວາງສະແດງສິນຄ້າ, ເປັນການແລກປ່ຽນສິນຄ້າທາງດ້ານກະສິກຳ, ຫັດຖະກຳຂອງປະຊາຊົນ ແລະ ສິນຄ້າທົ່ວໄປ, ທັງເປັນການຮ່ວມມືສາມັກຄີ ທຳບຸນສິນກິນທານປະຈຳປີ 2025 ນຳຕື່ມອີກດ້ວຍ, ຕາມພາບບັນຍາກາດທີ່ທຸກທ່ານຕິດຕາມຮັບຊົມໃນຂະນະນີ້ກັນເລີຍ. ສຳລັບງານວາງສະແດງສິນຄ້າແມ່ນໄດ້ມີການເລີ່ມຕົ້ນໃນວັນທີ 15 ຈົນໄປຮອດວັນທີ 20 ພະຈິກ ປີ 2025 ນີ້ ແລະ ໃນວັນທີ 21 ແລະ 23 ພະຈິກ 2025 ເລີ່ມແຕ່ເວລາ 8 ໂມງເຊົ້າຈົນເຖິງເວລາ 16 ໂມງແລງ ຈະມີການທ່ຽວຊົມງານ ທຳບຸນກຸສົນ ແລ້ວກໍຈະມີການຊົມການແຂ່ງຂັນກິລາປະເພດຕ່າງໆ ແລະ ໃນຕອນກາງຄືນໃນເວລາ 19 ໂມງຈົນໄປເຖິງເວລາ 21 ໂມງ ຈະມີການຊົມສິລະປະວັນນະຄະດີ ແລະ ຊົມການແຂ່ງຕີກອງຫາງຂອງປະຊາຊົນຈາກບັນດາບ້ານອ້ອມຂ້າງ. ພ້ອມດຽວກັນນັ້ນ, ໃນວັນທີ 23 ພະຈິກ ໃນເວລາ 14 ໂມງເປັນຕົ້ນໄປ ຈະໄດ້ມີການເຕົ້າໂຮມແຫ່ກອງທານຈາກສຳນັກງານປົກຄອງເມືອງ ໄປຫາຜາມໄຊຖ້ຳປິວ, ຂໍອະໄພ, ສູດປະລິດຕະມົງຄຸນ ຄົບງັນຕະຫຼອດຄ່ຳຄືນ ຈົນຮອດຕອນເຊົ້າຂອງວັນທີ 24 ພະຈິກ ໃນເວລາ 7 ໂມງ 30 ຈົນໄປຮອດເວລາ 8 ໂມງ 30 ຈະເລີ່ມເຂົ້າສູ່ພິທີວາງພວງມາລາ. ພ້ອມນັ້ນໃນເວລາ 8 ໂມງ 30 ຈົນໄປຮອດເວລາ 9 ໂມງ 30 ຈະເປັນພິທີໃສ່ບາດຢາດນ້ຳ ຖວາຍສັງຄະທານ ຖວາຍບະ ຖືວ່າສຳເລັດພິທີທາງດ້ານສາສະໜາ ແລະ ສິ້ນສຸດວັນລະນຶກໂສກອະນາດຕະກຳຖ້ຳປິວປະຈຳປີ 2025 ທີ່ໄດ້ມີການຈັດຂຶ້ນ ເພື່ອເປັນການຫວນຄືນປະຫວັດສາດທີ່ໂສກເສົ້າຂອງທາງຊາວເມືອງຄຳ ແຂວງຊຽງຂວາງນັ້ນເອງ. ພ້ອມດຽວກັນນັ້ນກໍໄດ້ມີການເລົ່າເຖິງມູນເຊື້ອປະຫວັດສາດທີ່ຜ່ານມາໃຫ້ແກ່ບັນດາລູກຫຼານຮຸ່ນໃໝ່ໄດ້ຮັບຮູ້ເຖິງປະຫວັດສາດທີ່ຜ່ານມາກັນອີກດ້ວຍທ່ານຜູ້ຊົມ. ແລະ ນີ້ກໍຖືໄດ້ວ່າເປັນພາບບັນຍາກາດ ແລະ ກໍຂໍ້ມູນຂ່າວທີ່ໄດ້ນຳມາລາຍງານໃນໄລຍະທຳອິດນີ້.